ສະນັ້ນເຮົາຜູ້ເປັນຊາວພຸດ ອາດຕະມາພາບເຊື່ອເຫຼືອເກີນວ່າ ເຮົາຜູ້ເປັນຊາວພຸດກໍຄືຜູ້ຮູ້ ຜູ້ຕື່ນ ຜູ້ກ້າວຂ້າມທີ່ເປັນຊີວິດທີ່ມີຄຸນຄ່າ ຕົງກັບປັດຊະຍາຍີ່ປຸ່ນອັນວ່າ ອິຄິໄກ ອິຄິແປວ່າຊີວິດ ໄກແປວ່າຄຸນຄ່າ ຄືການໃຊ້ຊີວິດແຕ່ລະມື້ແຕ່ລະມື້ນີ້ໃຫ້ມີຄຸນຄ່າ ໃຫ້ມີຄຸນຄ່າ. ຖ້າເປັນພາສາທີ່ເປັນທາງຫຼັກທຳຂອງພະພຸດທະສາສະໜາ ເອີ້ນວ່າອັບປະມາທະທຳ ຄືການໃຊ້ຊີວິດໂດຍບໍ່ປະໝາດ. ພະພຸດທະເຈົ້າຂອງເຮົາສອນໄວ້ວ່າ ຄວາມບໍ່ປະໝາດເປັນຫົນທາງແຫ່ງຄວາມບໍ່ຕາຍ. 母親がエビデザート感覚で飲むんですけど、タイはタピオカ多いんですけど。 ອັນນີ້ກະທິອັນນັ້ນ ນ້ຳຕານກະຕ່າງຫາກ ກະທິກະຕ່າງຫາກ. ກົມເດ້ ອັນນີ້ຂອງອັນຊາວໂມນອັນນີ້. ຈັນໂທ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ອັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນັງ ຫິຕາຍະ ສະກະນະໂຕ ອຸປະກຳປະຕິ ໂສ ຍາຕິທຳໂມ ຈາ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ກັບພົມ ຫຼາຍເຈົ້າພາບໂພດ ກະເລີຍທັງພໍ່ແມ່ຄູບາອາຈານ ແລະກະສະມາຄົມເພິ່ນ ຊິໃຫ້ໃຜກະຢ້ານຜູ້ນັ້ນເສຍໃຈ ກະເລີຍຊິປະມູນ ຜູ້ໃດປະມູນໄດ້ກະມີທັງຂອງພົມ ຜູ້ໃດຊິເປັນເຈົ້າພາບ ເລີ່ມຈາກ 5 ຊິງຂຶ້ນວ່າຊັ້ນ ຕາມຕົກ ເບິ່ງໄດ້ເດີ ໝູຫັ້ນເດີ ທັງພົມເດີ. ເອົາ ພໍ່ໃຫຍ່ ມອບໃຫ້ພະຊິໄປສັນເຂົ້າ ບາດນີ້ເບິດວາລະລະ. 10 ນາທີຕັ້ງໄວ້ ໂມງວາງໄວ້. ເຈົ້າສັດທາເພິ່ນໄດ້ຜະລິດຜົງຈີນາມາໃຫ້ພວກເຮົາໄດ້ໃຊ້ໃນງານ. ເຮົາຢູ່ໃສເນາະ? ລ່ຳໆລວຍໆ ງາມ ມື້ນີ້ປີໃໝ່ລາວ Happy New Year ລາວ ທີ່ວັດລາວອ້າຍເຂົາວ່າ. ເອົາມາປ່ອງໜຶ່ງກ່ອນ ເອົາເດີ ເຂົ້າເດີ. ປັດໃຫຍ່ເຫັນປະ ບໍ່ເບິດ. ເປັນຈັ່ງໃດເນາະພີ່ນ້ອງເນາະ? ອ້າວ ເພິ່ນວ່າ ມື້ນີ້ບຸນກໍທຳ ກຳກໍຄ້າງເນາະ ເພິ່ນວ່າເນາະ. ອ້າວ ຜູ້ໃດຊື້ເບຍສົດມາກິນ ກໍໃຫ້ມ່ວນໃຫ້ຊື່ນ ໃຫ້ໄດ້ບຸນຫຼາຍໆເດີ ປີໃໝ່ປີນີ້ເນາະ. ທາງວົງດົນຕີເພື່ອສັງຄົມເຮົາ ເພິ່ນວ່າ ມີນ້ອງນາງສາວບັດ ເພິ່ນມາຮ່ວມໃນລາຍການ ທາງວົງດົນຕີຂອງເຮົາເນາະ. ຂໍຂອບອົກຂອບໃຈນຳນ້ອງນາງສາວບັດເພິ່ນວ່າ ເປັນດອກໄມ້ປ່າຂອງເຈົ້າຢ່າງທອງ ໄປຢ້ຽມຢາມແດ່ເດີນວນນ້ອງ ໃຫ້ຄອງດ້ວຍໃຈອ້າງວ່າ ອ້າຍທີ່ 16 ຄົງລືມທຸ່ງເສຍແລ້ວແກ້ວຕາ ລືມຄວາມຮັກ ລືມຄຳສັນຍາ ລືມວາຈາເກົ່າແລ້ວບໍ່ນາງ. ແດນດອກມັນປ່າຂອງເຈົ້າຢ່າງທອງ ໄປຢ້ຽມຢາມ ພັນຢ້ຽນໃຫ້ໄດ້ຄືນມາ 100 ລ້ານ ພັນລ້ານເດີພີ່ນ້ອງເດີ. ສາວວຽງຈັນ ຫຼາຍປີ. ເອົາ ແລ້ວແຕ່ ໜຶ່ງ ສອງ ສາມ ເອົາ ແມ່ມາພາກນີ້ໄດ້ບໍ່? ຄອບຄົວນີ້ຊິມີລຳຜົວ ໂອ້ຍ ປະຕິຊິນກັນເລີຍເວີຍ ໜຶ່ງ ສອງ ສາມ ໜຶ່ງ ສອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ. ເອົາ ບາດນີ້ຜູ້ປົກຄອງ ບາດນີ້ຜູ້ປົກຄອງນຳສັງຂານເຂົ້າໄປ. ເຊີນທ່ານອາວຸໂສພັກຜ່ອນ. ເອົາ ຜູ້ປົກຄອງ ຜູ້ປົກຄອງ ຜູ້ປົກຄອງຖ່າຍກັບລູກກັບຫຼານ. ເອົາ ພໍ່ແມ່ນາງສັງຂານມາຖ່າຍຮູບກັບນາງສັງຂານເດີ. ໃຫ້ເວລາຢູ່ 15 ນາທີເດີ ແລ້ວຖ່າຍຮູບແລ້ວຊິໄປຕົກປະສາດຊາຍຕໍ່ເດີ. ຍິນບໍ່ ຍິນບໍ່ ໄດ້ຍິນຢູ່ບໍ່? ສອງ ສາມ ພໍ່ນາງສັງຂານໄປຢູ່ພຸ້ນກໍໄດ້. ພໍ່ນາງສັງຂານໄປຢູ່ພຸ້ນເດີ. ຢູ່ກັບແມ່ ຢູ່ກັບແມ່ນາງສັງຂານນັ້ນແຫຼະ. ສົງໄສຮ້າຍລູກຫຼາຍ ລູກຈຶ່ງບໍ່ຈື່ຊື່. ເອົາເດີ ໜຶ່ງ ຈົ່ງອະໂຫສິກຳ ຈົ່ງອະໂຫສິກຳ ແກ່ຂ້ານ້ອຍດ້ວຍ ແກ່ຂ້ານ້ອຍດ້ວຍ ເພື່ອບໍ່ໃຫ້ເປັນບາບເປັນກຳ ເພື່ອບໍ່ໃຫ້ເປັນບາບເປັນກຳ ເປັນເວນເປັນໄພ ເປັນເວນເປັນໄພ ຕໍ່ໄປໃນພາຍພາກໜ້າ ຕໍ່ໄປໃນພາຍພາກໜ້າ ດ້ວຍອານິສົງ ດ້ວຍອານິສົງ ແຫ່ງການຂໍຂະມາ ແຫ່ງການຂໍຂະມາ ລາໂທດນີ້ ລາໂທດນີ້ ຂໍໃຫ້ຂ້ານ້ອຍ ຂໍໃຫ້ຂ້ານ້ອຍ ໄດ້ຈະເລີນຮຸ່ງເຮືອງ ໄດ້ຈະເລີນຮຸ່ງເຮືອງ ມັ່ງມີສີສຸກ ມັ່ງມີສີສຸກ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ສົມບູນພູນສຸກ ສົມບູນພູນສຸກ ທຸກໆປະການ ທຸກໆປະການ ຍິ່ງໆຂຶ້ນໄປເທີນ ຍິ່ງໆຂຶ້ນໄປເທີນ. ເອົາ ຫຼັງຈາກກ່າວແລ້ວ ມອບຂັນໝາກເບັງໃຫ້ຜູ້ອາວຸໂສ ຜູ້ອາວຸໂສກໍຮັບນຳລູກກັບຫຼານ ແລ້ວກໍໃຫ້ອະໄພລູກອະໄພຫຼານເດີ. ເອົາມອບ ສາທຸ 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 ອະນຸໂມທາມິ. ຖືຄ້າງໄວ້ຈັກໜ່ອຍກ່ອນ ຖືຄ້າງໄວ້ຈັກໜ່ອຍ ນຳມາຂັນຖືໄວ້ຈັກໜ່ອຍ ຈັບຖ່າຍຮູບ ຈັບ ຄ້າງໄວ້ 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 ຄ້າງໄວ້. ຕາກ້ອງ ຕາກ້ອງຖ່າຍຮູບ. ເອົາ ຕາກ້ອງເກັບທຸກມຸມເດີ. ເອົາ ຍິ້ມ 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 ຢ່າຟ້າວເດີ. ເບິ່ງໜ້າເພິ່ນພີ່ລູກ. ເອົາອັນ ໃຫ້ທຸກຄົນເລີຍ ແລະ ໃຫ້ເພິ່ນມອບໃຫ້ກັບຜູ້ອາວຸໂສອີກ. ຖືໄວ້ກ່ອນ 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 ຖືໄວ້ກ່ອນລູກ. ເອົາ ຍາຍໃຫ້ຄົບຄົນເດີ ຄົບຄົນເດີ. ອັນນີ້ແມ່ນມອບເປັນຂອງຂວັນໃຫ້ຜູ້ເຖົ້າເດີ. ອັນນີ້ເອົາມາແຕ່ພຸ້ນແຫຼະ. ຜູ້ອາວຸໂສ ຂໍອະໄພເວົ້າຄຳວ່າຜູ້ເຖົ້າບໍ່ສຸພາບເນາະ ຜູ້ອາວຸໂສ. ນີ້ມອບເປັນຂອງຂວັນປີໃໝ່ຈາກຫຼານນ້ອຍເດີ. ໃຫ້ ຫຼັງຈາກຫຼານນ້ອຍມອບແລ້ວໃຫ້ໃສ່ທັນທີ ແລະ ໃຫ້ເພິ່ນຫົດສົງບາດນີ້. ເອົາພ້ອມກັນເລີຍເນາະ. ຮະ? ບໍ່ ບໍ່ເປັນຫຍັງ ບໍ່ຄົບ ບໍ່ເປັນຫຍັງເນາະ. ເອົາມອບ ມອບໃຫ້ ມອບ ເປັນພິທີປະຕິບັດເດີ. ເອົາ ໂອເຄ ໃຫ້ທາງອັນທ່ານອາວຸໂສໃສ່ຊະເດ້. ໃສ່ສູ່ຫຼານໜ້ອຍເດ້ ຫຼານ ເອົາ ລູກຫຼານນັ້ນ ຜູ້ໃດດູແລ ເຊັດຕິງກັນເດີ ເຊັດຕິງກັນເດີ. ດູແລຜູ້ເຖົ້ານີ້ ອັນຜູ້ອາວຸໂສເຂົ້າໄປ. ອັນນ່າ ໃສ່ໃຫ້ເພິ່ນແດ່ ໃສ່ທາງຫຼັງໃຫ້ເພິ່ນແດ່ ເພິ່ນບໍ່ສະດວກ. ເບິ່ງແດ່ ເບິ່ງນຳເພິ່ນແດ່ຫັ້ນ. ໃສ່ທາງດຽວກັນເດ້. ປີ້ນໜ້າປີ້ນຫຼັງເດີ ເບິ່ງກັນເດີ. ຄັນໃສ່ບໍ່ຖືກໃຫ້ເບິ່ງຄູບາອາຈານເພິ່ນວຽງຜ້າໄປທາງໃດ ເຫັນບໍ່? ອາດຕະມາປະກາດຢາກໄດ້ຜູ້ອາວຸໂສ ຜູ້ເຖົ້າຜູ້ແກ່ມາຫົດນ້ຳ ອຸ້ຍ ບໍ່ໄດ້ອາສາຈັກຄົນ. ອຸ້ຍ ຂ້ານ້ອຍຍັງບໍ່ໄດ້ເຖົ້າເດ້ ເພິ່ນວ່າ. ເມືອບ້ານເມືອເຮືອນ ຜູ້ໃດມີລູກມີເຕົ້າກໍບອກເຂົາເດີ ເຮັດຈັ່ງຊີ້ແຫຼະ. ເຖິງຈະບໍ່ໄດ້ເຮັດເປັນທາງການ ຄັນບໍ່ກ້າເຮັດ ພາລູກມາ ອາດຕະມາຊິພາເຮັດແນວນີ້ນະ. ຮູ້ຈັກຄົນພາສາ ເອົາ ສົນໃຈ ພາດ ເອົາ ບາດນີ້ໃຫ້ຫຼານນ້ອຍມາຕັກນ້ຳຫົດສົງພະພຸດທະຮູບ ແລ້ວກໍຫົດພະສົງ ຫົດພະສົງ ແລ້ວກໍຫົດຜູ້ອາວຸໂສ. ຫຼັງຈາກນັ້ນພີ່ນ້ອງຄົນລາວເຮົາທຸກຄົນເດີ ຕາມຫຼັງນາງສັງຂານຫົດສົງໄປຕາມລຳດັບ. ແຊບ ເອົາ ຕົບມື. ຕໍ່ນາງສັງຂານ ຕໍ່ນາງສັງຂານ. ມາອີກແລ້ວ ໜຶ່ງພັນເຢນ ລຳວົງຂອງເຮົາຮອບຕໍ່ໄປ. ເພິ່ນຂໍມາໃນຈັງຫວັດລຳເພີນໄດ້ເລີຍ ເອີ ເພີເຈີກັນໃໝ່. ໃຜ ເອີຍ ໃຫຍ່ອອນອະໄພເຮົານີ້ເນາະ. ເອົາທຳບຸນລ່ວງຊາດກ່ອນ. ຕອນນີ້ສາຍເມືອງສິງມາແລ້ວ ມາແລ້ວ. ເພິ່ນຂໍມາໃນຈັງຫວັດລຳເພີນ ຈັດໃຫ້ ບໍ່ເປັນຫຍັງເນາະ. ເອົາເອື້ອຍໃຫຍ່ເຮົາ ມາແຕ່ຫ່າງໄກ ຫ່າງຫາທີ່ຢູ່ທີ່ພຸ້ນລະ. ເອົາ ເພິ່ນວ່າລຳເພີນກັບລຳເພີນເນາະ ລຳເພີນສະເລີນໃຈ ເພິ່ນວ່າ. ຕອນນີ້ຄູຄົງເພິ່ນຈັບໄດ້ແລ້ວບໍ? ເອົາ ຂໍເຊີນເອື້ອຍໃຫຍ່ເຮົາຂຶ້ນມາທີ່ບົນເວທີໄດ້. ຄູຄົງຂອງເພິ່ນວ່າ ພ້ອມດ້ວຍທ່ານທອງ ເລືອກເອົາຜູ້ໃດ ເພິ່ນຊິເລືອກເອົາຄູຄົງຂອງຜູ້ໃດ. ເອົາ ນ້ອງຊາຍເຮົາທ່ານທອງ ປາກົດຢູ່ບົນເວທີ. ຕໍ່ໄປນີ້ຈະເປັນການຍົກພະທາດຊາຍເດີ. ແມ່ກໍໄປຫຼິ້ນເບິດແລ້ວ. はい、じゃあみんなこっち。はい、みんな来て。お坊さんところ。 ອັນນີ້ ຫຼືວ່າຖືໄວ້ກໍໄດ້ນະ. ຢືນໄປນີ້ ຢືນບໍ່ ມາຢືນໄປນີ້ ຢືນ. ໂອ້ ຄັກຫຼາຍ ຄັກຫຼາຍ ສຽງດົນຕີນີ້ ມ່ວນຫຼາຍ ມ່ວນຫຼາຍ. ເອົາຄົນເດ້ ໄວ້ທາງນີ້ເດ້. ໂອ້ ຄັກຫຼາຍ ຄັກຫຼາຍ ສຽງດົນຕີນີ້ ມ່ວນຫຼາຍ ມ່ວນຫຼາຍ. ເອົາ ອັນນີ້ພິທີສຳຄັນຈັກໜ້ອຍ ພະສິຕາ ເອົາລົງໄປໄວ້ ຂອບ ເບິ່ງນີ້ເດີ ສິ້ນຜູ້ໃດແພງໆ ກໍຈະເສຍມາຖືກຂີ້ຊາຍເດີ ຈົນເອົາໄປເສຍເງິນນີ້ແຫຼະ. ຈົນເບິດກອງພີ້ໃດ ຈົນເບິດກອງພີ້ໃດ ມາຊ່ວຍກັນໄດ້ ເບິດກອງພີ້ໃດຫັ້ນ. ຄັນບໍ່ເບິດກອງນີ້ບໍ່ໄດ້ເທໃໝ່ນະຫັ້ນ. ເບິ່ງແມ່ ອັນທ່ານທູດເພິ່ນກະມາຢູ່ນຳເຮົາຈົນແລ້ວຈົນທົ່ວ. ຂໍເອົາໂທກັບເຈົ້າຈັກຈອກ. ເບິດລະບໍ່ ແມ່ອອກເບິດລະບໍ່? ພີ່ນ້ອງເຮົາເຮັດນຳກັນ ຜູ້ໃດມີແປ້ງຂາວ ຫຼືວ່າຂາວ ກໍມາປະກອບດ້ວຍ. ດ້ວຍອານິສົງຂອງການຕົບພະທາດຊາຍນີ້ເນາະ. ສະນັ້ນອາດຕະມາຊິພາກ່າວ ເອົາ ຕັ້ງນະໂມສາມຈົບພ້ອມກັນເດີ ນະໂມສາມຈົບພ້ອມກັນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະ ເອີຍ ຊະຍັນຕຸ ໂພທິຍາ ມູເລ ສັກກະທານັງ ນັນທິວັດທະໂນ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ. ໃຫ້ໄດ້ຄຳເດີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ. ອັນວ່າໂພຍໄພສັງ ຢ່າໄດ້ມີມາຕ້ອງ ຂໍໃຫ້ເງິນທອງລົ້ນເຕັມຖົງລົ້ນໄຖ່ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄຳປາດຖະໜາເລີຍເທີ້ນ. ເອົາໄປເລີຍພີ່ນ້ອງ ສະຫວັດດີປີໃໝ່ເດີ. ຂໍເຊີນທ່ານທູດພ້ອມດ້ວຍຫົວໜ້າສະມາຄົມລາວເຮົາ. ຫາກໃຜຊິຮັກຕົວຄືນ ບໍ່ຕ້ອງໄດ້ລືມ.